ສະບາຍດີທຸກຄົນເນາະ ສະບາຍດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງເທຣດເດີບຸນມະນີເນາະ. ທຸກຄົນເນາະ ມື້ນີ້ບຸນມະນີກໍຈະມາເທຣດໃນງົບ 16 ຫຼຽນເນາະ ງົບ 16 ຫຼຽນ ຊິປັ່ນໃຫ້ຮອດ 20 ຫຼຽນ ເອົາ 4 ຫຼຽນເນາະ ເອົາ 4 ຫຼຽນພໍ. ແລ້ວໃນການທີ່ເດີນໃໝ່ເນາະ ບຸນມະນີຈະໄປ ໜຶ່ງ ສອງ ສີ່ ຫົກ ໜ້າຈະໄປໄດ້ສາມສີ່ເທື່ອເນາະ ສາມສີ່ເທື່ອໜ້າຈະເງິນເຮົາຈະໝົດເນາະ ເພາະວ່າເງິນໃນ 16 ຫຼຽນນີ້ເຮົາຊິໄປຫຼາຍກໍບໍ່ໄດ້ເນາະ. ບຸນມະນີຈະໄປໃນ ອາດຈະເທຣດໂບຣກເກີ BX Trade ເນາະ ແລ້ວກໍເປັນກາບອີເທີຣຽມເນາະທຸກຄົນເນາະ. ຕອນນີ້ເນັດຊ້າແຮງເນາະທຸກຄົນເນາະ ຖ້າແປັບໜຶ່ງ ເນັດຊ້າແຮງ. ໃນກາບອີເທີຣຽມເນາະທຸກຄົນເນາະ ບຸນມະນີຈະທຽບກາບເນາະ. ຖ້າວ່າໃນໂຕທີ່ທຽບກາບຢູ່ເບື້ອງຊ້າຍມືນີ້ເນາະທຸກຄົນເນາະ ຢູ່ເບື້ອງຊ້າຍມືນີ້ມັນເປັນສີຂຽວ ແລ້ວບຸນມະນີກໍຈະກົດຊື້. ຖ້າວ່າມັນເປັນສີແດງລົງມາກໍຈະກົດຂາຍເນາະທຸກຄົນ. ມາ ອໍເດີນີ້ອອກໄປເລີຍເນາະທຸກຄົນເນາະ ໄປເລີຍ 1 ຫຼຽນເນາະ ໄປ 1 ຫຼຽນກ່ອນ ແລ້ວກໍມາປັບສອງເນາະທຸກຄົນນະ. ຖ້າວ່າມັນໄດ້ກໍຈະໄປໜຶ່ງຄືເກົ່າເນາະ ຖ້າວ່າບໍ່ໄດ້ກໍຈະໄປສອງ. ໂອ້ ກາບສະວິງເນາະທຸກຄົນເນາະ ຢູ່ທີ່ໂຕທີ່ທຽບກາບ ເຫັນບໍ່ ຢູ່ເບື້ອງຊ້າຍມືຂອງບຸນມະນີເນາະ. ໂຕເບື້ອງຊ້າຍມືນີ້ມັນສະວິງລົງແຮງເນາະ ຕອນທ້າຍໃນ 4 ວິ 3 ວິສຸດທ້າຍ ເດ້ ມັນລົງເນາະທຸກຄົນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ມາ ເຮົາເດີນໃໝ່ຕໍ່ ເຮົາປັບເງິນແລ້ວເນາະ. ຖ້າວ່າໄປໜຶ່ງບໍ່ໄດ້ແມ່ນໄປສອງ ໄປສອງບໍ່ໄດ້ແມ່ນໄປສີ່. ຖ້າວ່າມັນໄດ້ໂຕທີສອງນີ້ກັບຄືນມາໜຶ່ງ ຄ່ອຍເດີນໃໝ່ລະໜຶ່ງໄປເນາະ. ດຽວ ອໍເດີນີ້ຖ້າເບິ່ງນຳກັນເນາະທຸກຄົນເນາະ. ເບິ່ງໂຕທຽບກາບນີ້ ຢູ່ເບື້ອງຊ້າຍມືນີ້ເນາະທຸກຄົນ. ຖ້າວ່າມັນລົງມາ ບຸນມະນີກໍຊິຂາຍ ຖ້າວ່າມັນຂຶ້ນ ບຸນມະນີກໍຈະຊື້ເນາະ. ຖ້າເບິ່ງເນາະ ວິ ອໍເດີນີ້ຂໍກົດຊື້ເນາະທຸກຄົນເນາະ. ອໍ ໄປບໍ່ທັນ ບໍ່ເປັນຫຍັງເນາະທຸກຄົນເນາະ ກົດຊື້ບໍ່ທັນ ເຫັນບໍ່? ເມື່ອກີ້ນີ້ມັນຈະເປັນໂຕສີຂຽວໄດ໋ທາງນີ້ເນາະ ຢູ່ນີ້ນະ ກົດຊື້ບໍ່ທັນ ກໍບໍ່ເປັນຫຍັງເນາະທຸກຄົນເນາະ ບໍ່ເປັນຫຍັງ. ມາ ໄປຕໍ່ເນາະທຸກຄົນເນາະ ໄປຕໍ່. ເຫັນບໍ່ທຸກຄົນ ເມື່ອກີ້ນີ້ໄປກົດຊື້ບໍ່ທັນເນາະ ມັນຂຶ້ນແຮງເນາະ ຂຶ້ນຫຼາຍແຮງ. ໄປສອງເນາະທຸກຄົນເນາະ ໄປສອງຄືເກົ່າ. ຖ້າເບິ່ງອໍເດີຕໍ່ໄປເນາະທຸກຄົນເນາະ ຖ້າເບິ່ງອໍເດີຕໍ່ໄປວ່າມັນຊິຂຶ້ນຫຼືວ່າຊິລົງ ແລ້ວເຮົາກໍຊິໄປຕາມທີ່ເຮົາທຽບກາບ ຫຼືວ່າຕາມທີ່ເຮົາວິເຄາະກາບເນາະ. ບໍ່ແມ່ນວ່າເຮົາຊິໄປແນວອື່ນເນາະທຸກຄົນເນາະ ເຮົາກໍໄປຕາມນີ້ເລີຍເນາະ. ຖ້າວ່າມັນຂຶ້ນຂຽວເຮົາກໍຊິຊື້ ຖ້າວ່າມັນແດງເຮົາກໍຊິຂາຍເນາະ. ມາ ຂໍກົດຊື້ເນາະທຸກຄົນເນາະ ໄປໄວໜ້ອຍໜຶ່ງເນາະທຸກຄົນ. ກ່ອນທີ່ເຮົາຈະອອກອໍເດີເນາະ ແນະນຳໃຫ້ໄປປະມານຊ່ວງ 3 ວິ ຫຼືວ່າ 5 ວິ ຊ່ວງ 3 ວິ 5 ວິສຸດທ້າຍເນາະ ແມ່ນເຮົາຊິໄປເຫັນຜົນເນາະທຸກຄົນເນາະ. ເພາະວ່າຖ້າວ່າເຮົາໄປໃນຊ່ວງທີ່ 7-8 ວິນີ້ ເຮົາບໍ່ຮູ້ວ່າມັນຊິສະວິງຂຶ້ນ ຫຼືວ່າສະວິງລົງເນາະທຸກຄົນເນາະ. ສະນັ້ນໃຫ້ເຮົາຕ້ອງຕາໄວເນາະ ຫຼັກໆຕາໄວເນາະ. ມາປັບເງິນເນາະທຸກຄົນ ມາປັບເງິນໄວ້ຖ້າເລີຍ ຖ້າໄປສີ່ເນາະ ຖ້າວ່າມັນເສຍນີ້ ໂອ້ ບໍ່ໄດ້ເນາະທຸກຄົນເນາະ ບໍ່ໄດ້. ມາ ອໍເດີຕໍ່ໄປເນາະທຸກຄົນເນາະ ກັບອີເທີຣຽມ. ມັນເປັນຕະຫຼາດທີ່ແບບລັອກແລັກເນາະທຸກຄົນເນາະ ລັອກແລັກເນາະ. ເຮົາຊື້ແລ້ວມັນລົງ ແລ້ວເຮົາຂາຍແລ້ວມັນຂຶ້ນເນາະທຸກຄົນເນາະ. ກໍບໍ່ເປັນຫຍັງເນາະທຸກຄົນ ອັນນີ້ມັນເປັນຕະຫຼາດຂອງມັນເນາະທຸກຄົນເນາະ. ສະນັ້ນເຮົາວິເຄາະຕາມຂອງເຮົາ ແລ້ວເງິນທີ່ເຮົາເອົາມາລົງທຶນແມ່ນເງິນທີ່ແບບວ່າ ຂໍກົດຊື້ເນາະທຸກຄົນ ເປັນເງິນທີ່ເຮົາພໍໃຈກັບມັນເນາະທຸກຄົນເນາະ. ໂອ້ ມັນລົງເນາະທຸກຄົນເນາະ. ຖ້າເບິ່ງສຸດທ້າຍວ່າມັນຊິສະວິງຂຶ້ນຫຼືບໍ່ເນາະທຸກຄົນເນາະ ເພາະວ່າໂຕນີ້ນະທຸກຄົນ ມັນພະຍາຍາມຊິຈະຂຶ້ນເມື່ອກີ້ນີ້ເນາະ. ເຮົາໄປປຶບແລ້ວມັນກໍດີດລົງເນາະ ບໍ່ເປັນຫຍັງ. ເມື່ອກີ້ນີ້ເຮົາໄປສີ່ເນາະ ຕໍ່ໄປແມ່ນແປດເນາະທຸກຄົນເນາະ. ຖ້າວ່າໄປແປດມັນເບິດເດ້ທຸກຄົນເນາະ ມັນກໍຄື all in ເລີຍ. ອໍເດີນີ້ all in ເນາະທຸກຄົນ ຖ້າວ່າມັນບໍ່ຂຶ້ນ ວິນ. ຖ້າວ່າມັນວິນປຶບເນາະທຸກຄົນເນາະ ເຮົາກໍໄດ້ກຳໄລໜຶ່ງແລ້ວເນາະທຸກຄົນເນາະ. ສະນັ້ນເຮົາກັບມາໜຶ່ງຄືເກົ່າ. ໂອ້ຍ ຕາຍແລ້ວ ກົດຊື້ເນາະທຸກຄົນ ຂໍໂທດ ເພາະວ່າເມື່ອກີ້ນີ້ປັບເງິນແລ້ວ ມັນໜ້າຈະເນັດຊ້າ ມັນຄ້າງເນາະ ກໍເລີຍວ່າກົດຊື້ຂຶ້ນເມືອ ກໍບໍ່ເປັນຫຍັງ. ເມື່ອກີ້ນີ້ກົດຊື້ເນາະ ມາປັບສອງອີກເນາະທຸກຄົນ ເພາະວ່າກົດປຶບແລ້ວໂທລະສັບມັນ ໄອແພັດມັນຄ້າງເນາະທຸກຄົນເນາະ ມັນຄ້າງແລ້ວກໍເລີຍຖືກແຕະບ່ອນຊື້. ເຮົາປັບສອງໄວ້ແລ້ວເນາະທຸກຄົນເນາະ ປັບສອງໄວ້ ມາເຮົາປັ່ນເງິນວ່າຊິຮອດ 20 ຫຼຽນຫຼືບໍ່ ຈາກງົບ 16 ເນາະທຸກຄົນເນາະ. ຕອນນີ້ກົດລົງກົດຊື້ເນາະທຸກຄົນເນາະ ເພາະວ່າຍັງບໍ່ໄດ້ວິເຄາະກາບອີ່ຫຍັງແລ້ວ ມັນໄປກ່ອນຫັ້ນນະ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ອໍເດີນີ້ເສຍເນາະ ຖືວ່າເສຍລ້າໆເນາະ ເມື່ອກີ້ນີ້ເນາະ ເພາະວ່າບໍ່ໄດ້ວິເຄາະເລີຍເນາະ ບໍ່ໄດ້ວິເຄາະ ບໍ່ໄດ້ຕັ້ງໃຈວ່າຊັ້ນຊະເນາະ ບໍ່ໄດ້ຕັ້ງໃຈທີ່ຈະຊື້ທີ່ຈະຂາຍ ແຕ່ວ່າມັນກົດລົງຫັ້ນນະທຸກຄົນເນາະ. ມາເຮົາກໍໄປ 2 ຫຼຽນ ເອົາເງິນຄືນເມື່ອກີ້ນີ້ເນາະ ທີ່ເສຍໄປ. ມາວິເຄາະນຳກັນເນາະທຸກຄົນເນາະ ມາວິເຄາະນຳກັນ ຕົວນີ້ເນາະ ຕົວນີ້. ເອົາ ດຽວນີ້ຂໍກົດຂາຍແລ້ວທຸກຄົນເນາະ ລົງແຮງເລີຍເນາະ ລົງຍາວເລີຍ ເຫັນບໍ່ທຸກຄົນເນາະ ລົງຍາວເຕັມແບບນີ້. ອໍເດີນີ້ໜ້າຈະບໍ່ພາດເນາະທຸກຄົນເນາະ ແຕ່ກໍເວົ້າບໍ່ໄດ້ເນາະ ທຸກໆການວິເຄາະ ທຸກໆເທັກນິກການວິເຄາະນະ ມັນບໍ່ 100% ເນາະ 80 90 ລົງມາເນາະ 80 90 ລົງມາ ບໍ່ 100% ເນາະ. ສະນັ້ນໃຫ້ເຮົາທຸກຄົນທີ່ຈະລົງທຶນໃນການເທຣດ ແມ່ນລົງເງິນເຢັນ ບໍ່ແມ່ນລົງເງິນຮ້ອນເນາະທຸກຄົນເນາະ. ອໍ ບໍ່ໄດ້ເນາະທຸກຄົນ ມັນສະວິງຂຶ້ນແຮງ ປາດໂທ້ ບໍ່ເປັນຫຍັງ. ຫຼັງຈາກໄປສອງກໍໄປສີ່ເນາະທຸກຄົນເນາະ ໄປສີ່ເລີຍ. ເຮົາຄູນເງິນເນາະ ເຮົາຄູນເງິນ. ຖ້າວ່າໄປສີ່ບໍ່ໄດ້ປຶບ ເຮົາກໍຊິ all in ເພາະວ່າເງິນໄມ້ເຮົາຍັງແຕ່ດຽວເນາະ ມັນໄປແປດ ແຕ່ວ່າມັນຈະເຫຼືອເກົ້າ ເຫຼືອ 10 ນີ້ແຫຼະ. ມາ ອໍເດີນີ້ກຽມທຸກຄົນເນາະ ກຽມເບິ່ງນຳກັນ. ຂໍກົດຂາຍນະທຸກຄົນ ກົດຂາຍ ເພາະວ່າທາງນີ້ມັນລົງແຮງເນາະທຸກຄົນເນາະ. ແຕ່ກໍບໍ່ແນ່ໃຈເດ້ທຸກຄົນເນາະ ບໍ່ແນ່ໃຈວ່າມັນຊິລົງມາໃຫ້ເຮົາຫຼືບໍ່ຕອນສຸດທ້າຍເນາະ. ເຫັນບໍ່ທຸກຄົນ ຫຼັງຈາກທີ່ເຮົາຂາຍປຶບແລ້ວມັນຂຶ້ນເນາະທຸກຄົນເນາະ ທາງນີ້. ຖ້າເບິ່ງວິສຸດທ້າຍເນາະທຸກຄົນເນາະ 16 ວິ ອັນນີ້ຍັງບໍ່ເຫັນເທື່ອວ່າມັນຊິດີດລົງໃຫ້ເຮົາຫຼືບໍ່ ດີດລົງໃຫ້ເຮົາຫຼືບໍ່. ກາບມັນນິ່ງແທ້. ໂອ້ ແທງສະເໝີບໍ່ໄດ້ເນາະທຸກຄົນເນາະ. ນີ້ເຮົາກໍຊິ all in ເລີຍເນາະທຸກຄົນ all in ເພາະວ່າຍັງແຕ່ 10 ຫຼຽນເນາະທຸກຄົນເນາະ. ທີ່ຈິງເຮົາຊິໄປແປດ ແຕ່ວ່າມັນກະເທີນເດ້. ກາບອີເທີຣຽມນີ້ມັນຄືວ່າລັອກແລັກຄັນແທ້. ມາ ອໍເດີນີ້ເຂົາກົດຊື້ເນາະທຸກຄົນເນາະ. ມັນສ່ຽງເດ້ທຸກຄົນເນາະ 0 ຫຼຽນແລ້ວບັດນີ້. ຖ້າວ່າໄດ້ແມ່ນອໍເດີນີ້ແມ່ນເຮົາຊິຢຸດແລ້ວເນາະທຸກຄົນເນາະ. ຖ້າບໍ່ໄດ້ກໍຊິຢຸດ ເພາະວ່າເງິນເຮົາໝົດ ພອດແຕກແລ້ວເນາະ. ຖ້າເບິ່ງນຳກັນເນາະ ອໍເດີສຸດທ້າຍ ຊິວິນໃຫ້ເຮົາຫຼືບໍ່ເນາະທຸກຄົນເນາະ ຊິວິນໃຫ້ເຮົາຫຼືບໍ່. ສ່ຽງເນາະທຸກຄົນເນາະ ເພາະວ່າເປັນອໍເດີທີ່ບຸນມະນີ all in ເນາະ. ຫ້າ ສີ່ ສາມ ສອງ ໜຶ່ງ ກຽມແຄປ ວິນເນາະທຸກຄົນເນາະ. 19 ຫຼຽນ ອໍ ຍັງ 0.01 ຫຼຽນເນາະ ຈະຮອດ 20 ຫຼຽນ. ມາ ໄປຕໍ່ເນາະ ໄປຕໍ່ໜຶ່ງ. ຄິດວ່າຊິເຊົາແລ້ວເນາະ ມັນບໍ່ໄດ້ທຶນເທື່ອ ບໍ່ໄດ້ຕາມທີ່ເປົ້າທີ່ເຮົາວາງໄວ້ກ່ອນ. ມາລອງເບິ່ງ ລອງໃຫ້ມັນໄດ້ໄປຕື່ມໃໝ່ໜຶ່ງເນາະ ໃຫ້ມັນໄດ້ແມ່ນເຮົາຊິຢຸດ ຖ້າບໍ່ໄດ້ແມ່ນເຮົາຊິຄູນອີກ. ມາ ອໍເດີນີ້ຂໍກົດຊື້ເນາະທຸກຄົນເນາະ ຂໍກົດຊື້ເລີຍ. ຖ້າວ່າໄດ້ໃໝ່ນີ້ແມ່ນເຮົາຊິຢຸດເນາະທຸກຄົນເນາະ. ພໍດີຮອດ 20 ຫຼຽນ ເຮົາໄດ້ 4 ຫຼຽນເນາະ. ເງິນ 16 ຫຼຽນ ບໍ່ແມ່ນວ່າເຮົາຊິເອົາຄູນສອງ ບໍ່ແມ່ນເນາະທຸກຄົນເນາະ. ເອົາປະມານ 1% 2% ຂອງມັນກໍດີເນາະທຸກຄົນເນາະ ເພື່ອບໍ່ໃຫ້ເຮົາຢູ່ຕະຫຼາດດົນເນາະ. ຖ້າວ່າເຮົາຢູ່ໃນຕະຫຼາດດົນ ແມ່ນເຮົາຈະສ່ຽງໃນການທີ່ເຮົາຈະເສຍເງິນເນາະທຸກຄົນເນາະ. ມັນຈະສ່ຽງເອົາ ອັນນີ້ມັນຊ່ວງເປັນເທຣນຂາຂຶ້ນເນາະທຸກຄົນເນາະ. ໂຕທຽບກາບກໍເປັນເທຣນຂາຂຶ້ນ ບາດນີ້ຢູ່ໃນ BX Trade ຂອງເຮົາກໍເປັນເທຣນຂາຂຶ້ນ. ມາທຸກຄົນເນາະ ຕອນນີ້ເຮົາກໍໄດ້ມາແລ້ວເນາະທຸກຄົນເນາະ 20 ຫຼຽນເນາະ ເຮົາໄດ້ 20 ຫຼຽນແລ້ວ. ມາເບິ່ງປະຫວັດການເທຣດ. ວ່າໂທ້ທຸກຄົນເນາະ ເຮົາກໍໄປລາຍໃໝ່ຕື່ມເນາະ ເບິ່ງ. ບໍ່ທຸກຄົນເນາະ ໜຶ່ງອອບ 16 ຫຼຽນ ຄັນເຮົາບໍລິຫານດີໆ ມັນກໍໄດ້ເນາະທຸກຄົນເນາະ. ຖ້າວ່າເຮົາບໍລິຫານບໍ່ດີ ມັນກໍຈະເສຍໃຫ້ເຮົາເນາະທຸກຄົນເນາະ. ຕອນນີ້ເຮົາກໍຈະຢຸດກ່ອນເນາະທຸກຄົນເນາະ ກໍຄືເຮົາໄດ້ 20 ຫຼຽນນີ້ແຫຼະເນາະ ເຮົາໄດ້ 20 ຫຼຽນແລ້ວເຮົາຊິຢຸດ ເພາະວ່າເຮົາໄດ້ຕັ້ງເປົ້າວ່າເຮົາຈະໄດ້ 4 ຫຼຽນ ເຮົາຊິຢຸດເນາະທຸກຄົນເນາະ. ເຮົາມີງົບ 16 ຫຼຽນ ຕອນນີ້ເຮົາກໍໄດ້ 20 ຫຼຽນ ເອົາໄວ້ປັ່ນຮອບໜ້າເນາະທຸກຄົນເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບບຸນມະນີ ຂອບໃຈຫຼາຍໆເນາະ.